ພໍ່ບ້ານເພິ່ນທຳຄວາມສະອາດເດີ່ນບ້ານເພິ່ນ. ຮ້ານກົກໄມ້ ແລ້ວເດີ່ນບ້ານເພິ່ນຮົກເພິ່ນຫຍັງ ເພິ່ນເລີຍເຮັດຄວາມສະອາດເອງ. ເພິ່ນຕັດກົກໄມ້ ເອົາໄມ້ເດີ່ນບ້ານ. ດູເປັນພິເສດເດີມື້ນີ້. ກ້ອຍກໍຄືວ່າອ່ອນໆ. ລົງມືເຮັດເອງຄັກໆໆ. ເພິ່ນຕັດແປນເບິດ ໝາກຂາມຫວານໆ ບໍ່ໄດ້ກິນປີນີ້ ຕັດອອກເບິດກ້ຽງ. ຍັງກົກນີ້ຊິຕັດອີກນີ້ ກົກບັກໝີ່ ເທົ່າໃດປີບໍ່ເປັນໝາກ. ເດ້ ນະ. ແນມ ແນມ. ເອົານີ້ ຕັດກົກໄມ້ລົງເອງ ກໍອະນາໄມເອງບາດນີ້ເນາະ.